ສະບາຍດີທຸກຄົນ, ມື້ນີ້ຊິມາເຮັດຄລິບກ່ຽວກັບວິຊາພາສາລາວເນາະ. ຄຳຖາມມັນຄືຢູ່ໃນກະດານ. ທຸກໆປະເທດຍ່ອມມີຫຼັກການປາກເວົ້າ ແລະ ຂີດຂຽນອັນເປັນຫຼັກພາສາຂອງຕົນ ເພື່ອສະແດງສຳນຽງ, ສັກສີ ແລະ ກຽດຂອງຊາດຕົນ, ເພື່ອສະແດງຄວາມເປັນເອກະລາດດ້ານວັດທະນະທຳຂອງຊາດຕົນ, ຄຽງຄູ່ກັບການເປັນເອກະລາດທາງດ້ານການເມືອງ, ດ້ານເສດຖະກິດ ແລະ ອື່ນໆ. ແລະ ຄຳຖາມອັນນີ້ຂໍ້ທີໜຶ່ງ ການຂຽນຄຳທີ່ມີຕົວອັກສອນສູງເປັນຕົວແກນອອກມາໃຫ້ຄົບ. ແລະ ຕົວທີສອງ ຫຼືວ່າ ກຂ ນີ້ ຂຽນຄຳ ຫຼື ພະຍາງທີ່ໃຊ້ສະຫຼະພິເສດອອກມາໃຫ້ຄົບ. ແລະ ຄຄ ບາດນີ້ ຂຽນຄຳທີ່ໃຊ້ຕົວສະກົດເປັນອອກມາໃຫ້ຄົບ. ແລະ ງງ ຂຽນຄຳທີ່ໃຊ້ຕົວສະກົດຕາຍອອກມາໃຫ້ຄົບເນາະ. ຊັ້ນເຮົາມາເຂົ້າຄຳຖາມຂໍ້ທີໜຶ່ງເນາະ ຄືຂໍ້ ກ ນີ້ເນາະ ເພິ່ນວ່າ ຂຽນຄຳທີ່ມີຕົວອັກສອນສູງ ເປັນຕົວແກນນີ້ອອກມາໃຫ້ຄົບ. ແຕ່ກ່ອນເຮົາຊິແກ້ຕົວນີ້ ເຮົາຕ້ອງມາເຂົ້າໃຈຕົວນີ້ກ່ອນເນາະ. ຄືຕົວນີ້ເນາະ ຄຳວ່າຄົບເນາະ ຄຳວ່າຄົບ ແລ້ວມັນມີສອງຕົວອັກສອນນີ້ເນາະ ຄືຕົວ ຄ ກັບຕົວ ບ ວ່າຕົວໃດເປັນຕົວອັກສອນແກນຕົວນີ້. ຄືອັກສອນແກນນີ້ ຄັນເຮົາເວົ້າຄຳໃດຂຶ້ນມາເນາະ ຄຳໃດທີ່ອອກສຽງກ່ອນແມ່ນຄຳນັ້ນເນາະ. ຕົວຢ່າງວ່າ ຄືຄົບວ່າຊັ້ນເນາະ ຄືຄົບ ກໍແມ່ນຕົວ ຄ ເນາະ ເປັນຕົວອັກສອນແກນ. ແຕ່ຄຳຖາມເພິ່ນວ່າ ອັກສອນສູງທີ່ເປັນຕົວແກນເນາະ ອັກສອນສູງມີຕົວໃດແດ່ບາດ? ຄືອັກສອນສູງນີ້ມີຕົວ ຂ ເນາະ ຕົວ ສ ແລ້ວກະຕົວ ທ ຕົວ ກ ແລ້ວຕົວ ຝ ແລ້ວຕົວ ຫ ແລ້ວກະມີຕົວ ງ ຕົວ ຍ ຕົວ ວ ຕົວ ລ ແລ້ວກະຕົວ ນ ນີ້ເນາະ. ຄືວ່າມັນມີຫົກໂຕແມ່ນອັກສອນເຄົ້າ ແລະ ອີກຫົກໂຕແມ່ນເປັນອັກສອນປະສົມເນາະ ຫຼືວ່າພະຍັນຊະນະປະສົມ ລວມແລ້ວ 12 ໂຕ. ຈັ່ງຊັ້ນເຮົາມາເບິ່ງຢູ່ໃນນີ້ວ່າມີຄຳເວົ້າຄຳໃດແດ່ທີ່ມີອັກສອນສູງນະເນາະ. ເອົາ ມາເບິ່ງນຳກັນເນາະ ເອົາເບິ່ງນຳກັນ. ຕົວນີ້ເນາະ ທຸກໆປະເທດຍ່ອມມີຫຼັກການ ຢູ່ນີ້ແມ່ນຕົວທີໜຶ່ງແມ່ນຕົວນີ້ເນາະ ຕົວ ລ ອັນນີ້ແມ່ນຄຳວ່າຫຼັກ ຂຽນອອກມາເນາະ. ຕົວໃດຕື່ມບາດນີ້? ມາເບິ່ງອີກເນາະ ເຮົາມາເບິ່ງ ຕົວ ປ ນີ້ບໍ່ແມ່ນ ຕົວ ວ ນີ້ບໍ່ແມ່ນເນາະ ແຕ່ຕົວມາຂີດນີ້ ຂີດຂຽນນີ້ແມ່ນເນາະ. ເຮົາຂຽນອອກມາ ຂີດຂຽນ ຂີດຂຽນ ແລ້ວຕົວຕໍ່ໄປອີກບາດນີ້ ຕໍ່ມານີ້ເນາະ ອັນເປັນຫຼັກ ຄຳວ່າຫຼັກນັ້ນອີກເນາະ ຄຳວ່າຫຼັກຕົວນີ້ ຄຳວ່າຫຼັກຕົວນີ້ເນາະ. ມາບາດນີ້ມັນຂອງນີ້ອີກເນາະ ຂອງ ຕໍ່ໄປຫັ້ນກໍແມ່ນ ສະ ແລ້ວກໍສຳ ແລ້ວເຮົາກໍມາອັນນັ້ນເນາະ ມາແນມເບິ່ງບາດນີ້ ນີ້ເນາະ ຢູ່ບ່ອນສັກສີ ສັກສີເນາະ. ເຮົາເບິ່ງຕໍ່ມາອີກເນາະ ມາບ່ອນຂອງນີ້ອີກ ຢູ່ບ່ອນຂອງນີ້ອີກ ບ່ອນນີ້ອີກເນາະ ສະນີ້ອີກ. ຕໍ່ມາບາດນີ້ ຕໍ່ມາ ເຮົາຄ່ອຍນຳໄປເທື່ອລະໂຕເນາະ ເຮົາຄ່ອຍນຳໄປເທື່ອລະໂຕ. ຍັງມີຢູ່ບ່ອນຂອງຫັ້ນອີກ ບ່ອນຂອງຫັ້ນອີກ. ແລ້ວກໍມາບ່ອນເສດນີ້ເນາະ ເສດ ແລ້ວ ແມ່ນຄຳຖາມຂໍ້ທີໜຶ່ງ ແລະ ຄຳຕອບເປັນຈັ່ງຊີ້. ແຕ່ວ່າໃຫ້ເບິ່ງຄຳຖາມດີໆເນາະ. ຄຳຖາມນີ້ຄືເພິ່ນວ່າໃຫ້ຂຽນອອກມາໃຫ້ມັນຄົບ ກໍສະແດງວ່າມັນຊ້ຳກັນ ເຮົາກໍຂຽນອອກມາໂລດ. ແຕ່ຖ້າວ່າເພິ່ນວ່າບໍ່ໃຫ້ຊ້ຳກັນວ່າຊັ້ນ ເຮົາກໍຈັ່ງຂຽນອອກມາໂຕໜຶ່ງເນາະ. ສຳລັບຄຳຖາມຂໍ້ທີໜຶ່ງແມ່ນໝົດເທົ່ານີ້ເນາະ. ແລະ ຕໍ່ໄປບັດນີ້ ຕໍ່ໄປເຮົາມາເຂົ້າຄຳຖາມຂໍ້ທີສອງເນາະ. ຂຽນຄຳ ຫຼື ພະຍາງທີ່ໃຊ້ສະຫຼະພິເສດອອກມາໃຫ້ຄົບເນາະ ອອກມາໃຫ້ຄົບ. ສະຫຼະພິເສດໃນພາສາລາວເຮົາມີຢູ່ສີ່ໂຕເນາະ ສີ່ໂຕ. ເຮົາມາເບິ່ງນຳກັນ. ອັນທີໜຶ່ງແມ່ນສະຫຼະໄອໄມ້ມ້ວນເນາະ. ອັນທີສອງແມ່ນສະຫຼະໄອໄມ້ໝ້າຍ ແລະ ອັນທີສາມແມ່ນສະຫຼະເອົາ ແລະ ອັນທີສີ່ແມ່ນສະຫຼະອຳ. ຈັ່ງຊັ້ນ ເຮົາມາເບິ່ງຢູ່ໃນຄຳນີ້ເນາະ ໃນຄຳ ຢູ່ໃນຂໍ້ຄວາມວ່າມັນມີບໍ່ ສະຫຼະສີ່ໂຕເນາະ. ຄັນວ່າມັນມີຢູ່ໃນສະຫຼະສີ່ໂຕນີ້ ແມ່ນເຮົາຂຽນລົງໃຫ້ມັນເບິດເນາະ ໃຫ້ມັນເບິດ ເພາະວ່າມັນຊ້ຳກັນກໍບໍ່ເປັນຫຍັງ ເພາະວ່າຄຳຖາມເພິ່ນບອກວ່າໃຫ້ຂຽນອອກມາໃຫ້ມັນຄົບເນາະ. ເຮົາມາເບິ່ງນຳກັນ. ໂຕທີໜຶ່ງຢູ່ໃນນີ້ເນາະ ເຮົານຳມານີ້ ມີໂຕທີໜຶ່ງແມ່ນເວົ້າເນາະ ໂຕທີໜຶ່ງແມ່ນເວົ້າ ເວົ້າ. ອັນນີ້ເບິ່ງໄປອີກເນາະ ເຮົາເບິ່ງຂີດຂຽນອັນເປັນຫຼັກພາສາຂອງຕົນເພື່ອສະແດງ ສຳເນາະ ນັ້ນກໍສຳ ນີ້ເນາະ ລ່ຽງສັກສີ ແລະ ກຽດຂອງຊາດຕົນ ແລະ ສະແດງຄວາມເປັນເອກະລາດທາງດ້ານວັດທະນະທຳ ດຽວແມ່ນທຳເນາະ ທຳ ສະຫຼະພິເສດຂອງຊາດຕົນ ຄຽງຄູ່ກັບການເປັນເອກະລາດທາງດ້ານການເມືອງ, ດ້ານເສດຖະກິດ ແລະ ອື່ນໆ. ສະແດງວ່າສະຫຼະພິເສດມີຢູ່ສາມໂຕເນາະ ມີເວົ້າ ມີສຳ ແລະກະທຳ. ອັນນີ້ແມ່ນສຳລັບຄຳຖາມຂໍ້ທີສອງເນາະ. ບາດນີ້ເຮົາມາເບິ່ງຂໍ້ທີສາມເນາະ ຂຽນຄຳທີ່ໃຊ້ຕົວສະກົດເປັນອອກມາໃຫ້ຄົບເນາະ. ຕົວສະກົດເປັນໃນພາສາລາວເຮົາເນາະ ມັນມີຢູ່ຫ້າໂຕເນາະ. ຕົວສະກົດເປັນມີ ງ ມ ຍ ນ ວ. ອັນນີ້ແມ່ນຕົວສະກົດເປັນເນາະ. ຄຳໃດທີ່ມີຕົວສະກົດເປັນ ແມ່ນຂຽນອອກມາໃຫ້ມັນເບິດເນາະ. ຄືເຮົານຳມາເນາະ ທຸກໆປະເທດ ຍອມ ຍອມນີ້ແມ່ນເນາະ ຍອມ ຍອມ ມີຫຼັກການ ການນີ້ແມ່ນເນາະ ການນີ້ແມ່ນເນາະ ການນີ້ແມ່ນ ແລະ ປາກເວົ້າ ແລະ ຂີດຂຽນ ຂຽນນີ້ແມ່ນເນາະ ຂຽນ ຂຽນນີ້ແມ່ນ. ຕໍ່ໄປ ອັນ ອັນນີ້ແມ່ນເນາະ ອັນ ແລະກະເປັນເນາະ ຫຼັກພາສາຂອງຕົນ ຕົນ ຂອງນີ້ກ່ອນເນາະ ຂອງກ່ອນ ຂອງນີ້ກະແມ່ນ. ຕໍ່ໄປແມ່ນຕົນເນາະ ຕົນ ເພື່ອສະແດງ ສະແດງ ຄຳວ່າແດງຫັ້ນແມ່ນເນາະ ເພາະວ່າແມ່ນມີຕົວສະກົດເປັນ. ສຳນຽງເນາະ ນຽງນີ້ ສຳນຽງ ນຽງນີ້ກະແມ່ນເນາະ ນຽງນີ້ກະແມ່ນ ນຽງກະແມ່ນ. ສັກສີ ແລະ ກຽດຂອງ ຂອງນີ້ອີກເທື່ອໜຶ່ງເນາະ ຂອງແມ່ນເນາະ ແລ້ວກະຕົນນີ້ອີກເນາະ ຕົນ ຕົນນີ້ກະແມ່ນ ແລ້ວກະມີແດງຢູ່ໃນນີ້ອີກເນາະ ມີແດງຢູ່ນີ້ ແລ້ວກະມີຄວາມເປັນຢູ່ເນາະ ຄວາມ ແລ້ວກະເປັນ ແລ້ວກະເປັນເອກະລາດດ້ານເນາະ ດ້ານນີ້ແມ່ນ ດ້ານວັດທະນະທຳຂອງ ວັດທະນະທຳ ວັດທະນະທຳຂອງ ແລ້ວກະຕົນ ຕົນເນາະ. ຄຽງ ຄຽງນີ້ກະແມ່ນເນາະ ຄຽງ ຄຽງນີ້ແມ່ນເນາະ ຄຽງ ຄູ່ກັບການ ການນີ້ແມ່ນເນາະ ການ ແລ້ວກະເປັນ ນີ້ເນາະ ເອກະລາດທາງ ທາງນີ້ແມ່ນເນາະ ທາງແມ່ນ ແລ້ວກະດ້ານ ແລ້ວກະການເນາະ ນີ້ກະເມືອງອີກເນາະ ອື່ນໆ ອື່ນໆ ສະແດງວ່າຢູ່ໃນນີ້ເນາະ ຄຳຂຽນຄຳ ຫຼືວ່າພະຍາງທີ່ໃຊ້ອັນນັ້ນເນາະ ຂຽນທີ່ໃຊ້ຕົວສະກົດເປັນອອກມາໃຫ້ຄົບ ຖືວ່າເບິດສ່ຳນີ້ເນາະ ຕົວນີ້ຖືວ່າເບິດ. ບາດນີ້ເຮົາມາເບິ່ງຄຳທີ່ຂຽນອັນນັ້ນ ຄຳທີ່ໃຊ້ຕົວສະກົດຕາຍເນາະ. ຕົວສະກົດຕາຍນີ້ເນາະ ຕົວສະກົດຕາຍແມ່ນເຮົາມີຢູ່ສາມໂຕເນາະ ມັນມີຕົວສະກົດຕາຍນີ້ມີ ກ ດ ແລ້ວກະ ບ. ຄັນມັນມີສາມຄຳ ສາມໂຕນີ້ເນາະ ຄຳໃດທີ່ມີສາມໂຕນີ້ແມ່ນໃຫ້ເຮົາຂຽນອອກມາ ທີ່ວ່າຢູ່ທາງທ້າຍເນາະ ຕົວສະກົດ. ຄັນວ່າຕົວສະກົດ ຫຼືວ່າເພິ່ນເອີ້ນອີກຢ່າງໜຶ່ງວ່າພະຍັນຊະນະທ້າຍພະຍາງເນາະ. ເຮົາມາເບິ່ງເນາະ ຄຳທີໜຶ່ງແມ່ນທຸກໆ ນີ້ແມ່ນເນາະ ທຸກໆ ແມ່ນ. ຕໍ່ມາແມ່ນເທດເນາະ ເທດ. ຕໍ່ມາອີກແມ່ນຫຼັງນີ້ເນາະ ຫຼັງ. ຕໍ່ມາກໍແມ່ນປາກຢູ່ຫັ້ນເນາະ. ຕໍ່ມາອີກ ຂີດ ບ່ອນຂີດເນາະ ບ່ອນຂີດນີ້ແມ່ນຂີດ. ແລ້ວກໍຕໍ່ໄປກໍແມ່ນຫຼັກອີກ ຫຼັກອີກ ພາສາຂອງຕົນ ເພື່ອສະແດງສຳນຽງ ບ່ອນພີ້ເນາະ ບັດສັກບັດນີ້ເນາະ ສັກ. ແລ້ວຕໍ່ມານີ້ກໍແມ່ນກຽດເນາະ ກຽດ. ຕໍ່ມາກໍແມ່ນຊາດ ເຮົາອ່ານມາເນາະ ຕໍ່ມາ ແລະ ສະແດງຄວາມເປັນເອກະລາດ ລາດຫັ້ນເນາະ ຕໍ່ມາຫັ້ນແມ່ນລາດ ລາດ. ແລ້ວຕໍ່ມາບັດນີ້ ອ່ານໄປຫັ້ນ ດ້ານ ວັດເນາະ ວັດນີ້ແມ່ນ ວັດເນາະ ວັດນີ້ແມ່ນ ແລະ ວັດທະນະທຳຂອງຊາດ ຊາດຫັ້ນແມ່ນເນາະ ຊາດ ຄຽງຄູ່ກັບ ກັບນີ້ແມ່ນເນາະ ກັບນີ້ກໍແມ່ນ. ແລະ ຕໍ່ມານີ້ກໍແມ່ນລາດອີກເນາະ ແມ່ນລາດ ແມ່ນລາດ. ແລ້ວຕໍ່ມາເຮົານຳມາເນາະ ຖ້າວ່າມີຕົວສະກົດສາມໂຕນີ້ແມ່ນຂຽນອອກມາໂລດເນາະ ຢູ່ທີ່ເສດເນາະ ເສດນີ້ແມ່ນ ເສດ. ແລະ ຕົວຕໍ່ມາກໍແມ່ນກິດ ຖືວ່າຄຳຖາມຂໍ້ນີ້ເນາະ ເພິ່ນໃຫ້ມາອັນນັ້ນເນາະ ວ່າສີ່ຂໍ້ຢູ່ໃນບົດຄວາມຕົວນີ້ສີ່ຂໍ້ ຖືວ່າຖ້າເຮົາຕອບໄດ້ຕາມນີ້ເນາະ ຖ້າໄດ້ຕອບຕາມນີ້ ສະແດງວ່າເຮົາຕອບຖືກເນາະ. ດັ່ງນັ້ນ ການສອບເສັງ ຫຼືວ່າການເປັນນັກຮຽນເກັ່ງເນາະ ເຮົາຕ້ອງພະຍາຍາມທຳຄວາມເຂົ້າໃຈກັບຄຳຖາມທີ່ເພິ່ນຕັ້ງຂຶ້ນມານີ້ໃຫ້ມັນໄດ້ເນາະ. ດັ່ງນັ້ນ ຂໍຝາກເນາະ ນ້ອງນັກຮຽນທຸກຄົນ ພາກັນຕັ້ງໃຈ ແລ້ວກໍເອົາໃຈໃສ່ ເພື່ອສຶກສາຮ່ຳຮຽນສ້າງຕົນໃຫ້ຕົວເອງໃຫ້ເປັນນັກຮຽນເກັ່ງ ແລ້ວກໍມີຄວາມກ້າວໜ້າ ມີອະນາຄົດທີ່ສົດໃສ. ຂໍຂອບໃຈ.